ສະບາຍດີທຸກຄົນ ມາເຈີກັບກົບນ້ອຍບ່າວໄຊຄືເກົ່າເນາະ. ມາອັບເດດນ້ຳ ຂອງນ້ຳນີ້ທຸກຄົນ ວ່າມັນແຫ້ງແລ້ວບໍ່. ເຮົາກໍບໍ່ທັນເບິ່ງທາງບ້ານ ຜູ້ໃດຊິຈ້າງຊ່າງຈັ່ງໃດ ຄວນເບິ່ງໃຫ້ດີທຸກຄົນ. ຜິດພາດມາມັນຍາກ ມັນມີສອງຂອງ ຂອງນ້ຳ ໂຕນີ້ຂອງເກົ່າ ເປັນຂອງໃໝ່. ໂຕນີ້ເປັນຂອງເກົ່າທຸກຄົນ ໂຕນັ້ນຂອງໃໝ່ ຈ້າງຊ່າງມາເຮັດເດືອນແລ້ວນີ້ 40 ປາຍລ້ານ ຄ່າຊ່າງເພິ່ນ. ເຮັດຂອງໃໝ່ໄປສູ່ຂອງເກົ່າ ເວລາຝົນຕົກແລ້ວບໍ່ມີ ຂອງເກົ່ານີ້ບໍ່ມີບ່ອນລະບາຍອອກ ຄົນເຂົາຕັນທີ່ນີ້. ຂອງໃໝ່ ຂອງເກົ່າຍັງມາແຕ່ພຸ້ນ. ຊ່າງເພິ່ນເຮັດໂຕນີ້ສູງກວ່າໂຕເກົ່າ ສູງກວ່າໂຕເກົ່າ ນ້ຳມານີ້ບໍ່ມີບ່ອນໄຫຼອອກ ໄປນີ້ໄຫຼບໍ່ໄດ້. ໂຕນີ້ ໂຕໃໝ່ນີ້ຍາວທັງພີດຄົນ. ເຮັດຜິດພາດຊ່າງກ່ອນ ບໍ່ລອດ ບໍ່ລອດ ບັດນີ້ເສຍເງິນຫຼາຍເທື່ອ. ແກ້ໄຂຍາກທຸກຄົນເອີຍ ແບບອັນຕະລາຍນະ. ຜູ້ໃດຊິຈ້າງຊ່າງ ຄວນຄິດໃຫ້ດີເດີ ຜິດພາດແລ້ວມັນຍາກທຸກຄົນເອີຍ ຊ່າງບໍ່ມາດຕະຖານນະ. ເອົາມານີ້ນຳ ຍາວພຸ້ນ ນີ້ມັນປູກສີດາໃຊ່ນະ. ເຮັດກຳແພງໃໝ່ ເປັນດິນໂຕນີ້ບໍ່ສູງກວ່າໂຕນັ້ນແນ່ທຸກຄົນ ບໍ່ມີບ່ອນລະບາຍອອກນະນ້ຳ. ກໍມັນຊິຖືກ ຕ້ອງເຮັດໂຕໃໝ່ນີ້ຕ່ຳກວ່າໂຕເກົ່ານີ້ ມານ້ຳຂັງນີ້ມັນຖ້ວມນີ້ທຸກຄົນ ຖ້ວມອ່າງໝົດແຖວນີ້. ຖ່າຍຄລິບກ່ອນ ນ້ຳກໍຊຶມເຂົ້າຫ້ອງນ້ຳອີກ ດູດອອກທຸກຄົນ. ໂອ້ ກອງຫຼາງ ປານນ້ຳທະເລ ເລີ່ມມາບໆຢູ່ນະ ພີ່ທຸກຄົນ. ນ້ຳຍັງອ່າງຢູ່ທໍ່ຢູ່ນະ ຍັງເຫັນຢູ່ນະ. ໂອ້ ກອງໄມ້ກໍຍຸບແລ້ວຈັກ ນ້ຳອ່າງເຕັມແລ້ວທຸກຄົນ. ຜິດພາດ ຜິດພາດ ກອງນ້ຳໄດ້ມານີ້ ເວລາຝົນຕົກນ້ຳໄຫຼມານີ້ນະ ໄຫຼມານີ້ ຝົນຕົກໄຫຼເຂົ້ານີ້ ອ້ອມພີ້ ຂັງຢູ່ຫັ້ນບາດນີ້ທຸກຄົນ. ຄວນແກ້ໄຂແນວໃດ? ມາທີສອງ ຫ້ອງນ້ຳໂຕນີ້ກໍເຕັມ ທາງສູງກວ່າເຮືອນ ນ້ຳໄຫຼອອກນີ້. ໂອ້ ໄຫຼລວດພຸ້ນເລີຍ ບໍ່ແຫ້ງເລີຍ. ຊິແກ້ໄຂບໍ່ໄດ້ ໝົດເງິນບັກຫຼາຍທຸກຄົນເອີຍ. ເອີ ໄຫຼບາດນີ້ ນ້ຳໄປຄ້າງຢູ່ຫັ້ນ ກົກໝາກພ້າວຫັ້ນ ເຕັມຢູ່ຫັ້ນທຸກຄົນ. ແບບຄລິບກ່ອນ ແບບເຮົາຖ່າຍຫັ້ນແຫຼະ ອ່າງເຕັມໝົດ ຫ້ອງນອກຫ້ອງນ້ຳ ເອົາໝົດນະນ້ຳ ຖ້ວມໝົດຄອກໝາ. ແຕ່ລະມື້ນີ້ຝົນຕົກແຮງ. ປິໂກ້ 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 ປິໂກ້. ຈ້າງຊ່າງຜິດ ຊີວິດປ່ຽນທຸກຄົນເອີຍ. ຈ້າງຊ່າງຄົນຈ້າງດີໆນະທຸກຄົນ. ໂອ້ໂຫ ຄົນຈ້າງສ້າງໂລໆເລໆນະ ບາງຄົນກໍຈະໄດ້ແຕ່ເງິນທຸກຄົນ ເວະນີ້ເຮັດລະບຸບະລຸຍນະ. ແນວໃດກໍຢ່າທຸກຄົນເອີຍ ຜິດພາດແລ້ວເປັນບົດຮຽນນະ. ອັນນີ້ໃດກໍຝາກທຸກຄົນກົດຕິດຕາມ ກົດໄລ ກົດແຊເດີທຸກຄົນນະ ຝາກເປັນກຳລັງໃຈ. ສະບາຍດີທຸກຄົນ ເຈີກັນຄລິບໃໝ່ວິດີໂອໜ້ານະ.